ຢູ່ດຽວໄປທາງໃດ ຄືຫໍ່ແຕ່ເຂົ້າຕົ້ມແທ້ ເພິ່ນຫໍ່ກິນຊື່ໆບໍ່ ຫຼືວ່າເປັນປະເພນີ? ເປັນປະເພນີຄືກັນ ມື້ໃດ ແລ້ວກໍຫໍ່ກິນ. ຈັກໜ້ອຍກ່ອນ ໄປ ເອົາ ໄປ ດຽວຈະໄປຈອບຄືກັນເດ້. ໂອ້ ໃສ່ແບບນີ້ເລີຍ. ໂດຍ ປົນກັນ. ໂອ້ ມັນບໍ່ເລະບໍ່? ບໍ່ເລະດອກ. ແມ່ຈະໄປຊື້ຫຍັງກໍມາແຕ່ບ້ານຫຼົງ? ຈັກລະ ໂອ້ໂຫ ຄືກັນ. ເປັນຫຍັງບາດນີ້ ຝົນກໍຊິຕົກ ໝາກກະບົກກໍຊິຫຼົ່ນບໍ່? ມອງມາທາງນີ້ບັດ ຫໍ່ເຂົ້າຕົ້ມ ແມ່ນບໍ່ແມ່? ແມ່ນ. ເອົາ ສະບາຍດີແມ່ ສະບາຍດີ. ເອົາ ກໍຖືວ່າເຂົ້າລະດູການ ອີຫຍັງເກາະ ເພິ່ນເຮັດຫຍັງ? ຫໍ່ເຂົ້າສາກບໍ່? ອີຫຍັງ? ຫໍ່ເຂົ້າຈາດບໍ່? ແມ່ນບໍ່ລະ? ບໍ່ຮູ້. ຫຶ? ບໍ່ຮູ້. ເອົາ ຫໍ່ເຂົ້າຕົ້ມ. ພີ່ນ້ອງເນາະ ບັນຍາກາດກະຄຶ້ມຟ້າຄຶ້ມຝົນຂຶ້ນມາຮອບນີ້ກະ ໂອ້ຍເນາະ ຟ້າຝົນຕົກດິນໄດ໋ນີ້ກະ ພີ່ນ້ອງເອີຍ ຝົນດິນປ່ອຍໆລົງມາແລ້ວ ບວກກັບສຸຂະພາບຮ່າງກາຍກະບໍ່ຕອບສະໜອງພໍປານໃດແດ່ ເຈັບຄໍ ເປັນຫວັດເປັນໄອ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ຄືເດີມເນາະ. ເດີນທາງຂຶ້ນມາຮອບນີ້ກະແວະເຂົ້າມາຫານ້ອງປູນາກ່ອນເນາະ ພີ່ນ້ອງເນາະ. ມື້ນີ້ກະທາງພໍ່ລຸງເນາະ ທາງພໍ່ລຸງຄົນເກົ່າຄົນເດີມ ກະມີລາງວັນມາມອບໃຫ້ທາງອີກຄືເກົ່າຫັ້ນແຫຼະ ພີ່ນ້ອງເນາະ. ເອົາ ດຽວຈັ່ງເຂົ້າໄປເບິ່ງນຳກັນເນາະ ພີ່ນ້ອງ. ທາງນ້ອງປູນາຢູ່ຢູ່ບໍ່? ຢູ່ ຢູ່ຢູ່ບໍ່? ໂດຍ. ເນາະ ອັນນີ້ເບິ່ງ ເຖິງດີນີ້ເນາະ. ອັນດຳໆນີ້ເມັດຫຍັງນີ້ນະ? ອັນນີ້ ມັນໝາກຖົ່ວ. ໝາກຖົ່ວແຮ່ບໍ່? ເອີ. ບໍ່ແມ່ນ. ຮະ? ຖົ່ວແບບນີ້. ຖົ່ວຕົ້ມບໍ່? ໂດຍ. ຫຼືວ່າຖົ່ວກິນ? ກໍກິນ. ນີ້ເພິ່ນຫໍ່ໃສ່ນີ້ ບໍ່ໄດ້ໃສ່ບໍ່ຕອງກ້ວຍເນາະ. ເອີ. ບໍ່ໃສ່. ໄປ ພີ່ນ້ອງເອີຍ ມາພີ້ກ່ອນ. ຄັນມາພີ້ນີ້ ກິນຮອດໝາກຖົ່ວແຮ່ໄດ໋ນີ້ເນາະ. ຢູ່ໃນສວນນີ້ເບິດແລ້ວບໍ່? ຍັງຢູ່. ຍັງຢູ່ບໍ່? ໂດຍ. ມາ ຄັນຍັງຊິຂະໂມຍກິນໄດ້ມື້ນີ້. ເອີ ຊິສະຫຼອງຫຍັງ ຂັດໝໍ້ໄວໆຢູ່ນີ້ ບໍ່? ໂອ້ ຍັງມີກິນຢູ່ນີ້ເນາະ. ເອີ ເອົາ ສະບາຍດີເນາະ. ໃຊ້ຂັດໝໍ້ເຮັດຫຍັງອັນນີ້ນະ? ຂັດໝໍ້ວ່າຈະຕົ້ມເຂົ້າ. ຕົ້ມເຂົ້າຫຍັງ? ຮະ? ຫໍ່ແລ້ວເຂົ້າ ຍັງບໍ່ແລ້ວ. ເຂົ້າຕົ້ມບໍ່? ໂດຍ. ເບິ່ງເດີ ເອົາໜີບອັນນີ້ກ່ອນ. ໃສ ຢູ່ໃສນະ? ໃສເຂົ້າຕົ້ມນະ? ຍັງບໍ່ຫໍ່. ຍັງບໍ່ທັນໄດ້ຫໍ່. ໂດຍ. ໃສວ່າຫໍ່ແລ້ວ? ໂອ້ຍເອີຍ ໂອ້ຍເນາະລະ. ເອີ ເອົາ ຖ້າແມ່ກ່ອນຫໍ່. ເອີຍເນາະ ເອົາ ຈຳໄວທັນນ້ອງແກ້ວຕາແລ້ວນີ້. ຄືວ່າຂັດໝໍ້ແລ້ວວ່າຊິໄປຕົ້ມ ແຕ່ທາງນີ້ວ່າຍັງບໍ່ທັນຫໍ່ຢູ່. ແມ່ຍັງໄປບ້ານດົງຢູ່. ເອີ ໄປກັບໃຜກໍແມ່ເຈົ້າ? ໄປຫຍັງ? ໄປນຳກັນສອງຄົນບໍ່? ໄປກັບນ້ອງບິວ. ພໍ່ຂ້ອຍໄປເຮັດເຮືອນ. ເຮັດເຮືອນຢູ່ໃສນະ? ເຮັດເຮືອນຢູ່ບ້ານກາງແປນອກ. ອໍ ແບບຮັບຈ້າງນີ້ບໍ່? ໂດຍ ຮັບຈ້າງກັບລຸງພໍ່ແນ່ນັ້ນແຫຼະ. ອໍ ລຸງຊ່າງເຂົາຫັ້ນບໍ່? ໂດຍ. ໂອ້ ຖືວ່າເຮັດວຽກເຮັດງານຢູ່ຊ່ວງນີ້ກະເນາະ. ໂດຍ. ຮັບຈ້າງເຮັດເຮືອນເຮັດຊານ. ພໍ່ຂ້ອຍກໍໃຫ້ບາດຕີນຖືກຈັກ ຖືກຈັກ ຈັກສະຫວ່ານ ຈັກຫຍັງ. ເປັນຫຍັງນະ? ຈັກສະປີດ. ເອົ້າ ພໍ່ເຈົ້າຫັ້ນບໍ່? ໂດຍ. ສະຫວ່ານແບບຈັກເກຍນີ້ບໍ່? ຈັກສະປີດ ບໍ່ຮູ້ຄືກັນ ຈັກຫຍັງ ຈັກສະປີດ ຂ້ອຍບໍ່ໄດ້ຢູ່ເຮືອນມື້ນັ້ນ ຂາດມີເລີຍ. ນິ້ວຂາດໄດ້ບໍ່? ເຂົາບໍ່ໃຫ້ຕັດ ຈັກໜ້ອຍດຽວຂາດເລີຍ. ເຂົາບໍ່ໃຫ້ຕັດ. ພໍ່ຂ້ອຍວ່າ ຫຍິບເອົາບໍ່? ໂດຍ ຫຍິບເອົາ. ໄປຫຍິບແລ້ວບໍ່? ໄປຫຍິບແລ້ວ. ໂອ້ຍ ກໍຈະຫາຍແລ້ວ. ວ່າຕັດເນາະ ຕັດໂລດ ແຕ່ລາວວ່າຕັດອັນນີ້ ຫຍິບເອົາ. ເອີ ຝົນຈະຕົກອີກ ຄັກບາດນີ້ເນາະ ຟ້າຝົນກໍມາ ຕົກຫ້ຳຫຼອກມ່ວງເນາະ. ຕົ້ມຫຍັງໃສ່ໃນໝໍ້ນະ? ໃນໝໍ້ນັ້ນຕົ້ມໃນຖົ່ວ. ໃນຖົ່ວ? ໂດຍ. ໃນຖົ່ວລິນຖົ່ວນີ້ບໍ່? ບໍ່ແມ່ນ ໃນຖົ່ວຫຍັງບໍ່ຮູ້ຈັກກັນ ບໍ່ຮູ້ຈັກວ່າສຽງເອີ້ນແບບໃດ. ໃຜຕົ້ມ? ເຈົ້າບໍ່ຕົ້ມ? ແມ່ຕົ້ມ ແມ່ໄປບ້ານດົງແລ້ວ. ເອີ ນີ້ຄັດໝໍ້ໄວ້ອັນນີ້ເນາະ. ໂດຍ. ນຶກວ່າຊິຕົ້ມເຂົ້າຕົ້ມນະ ໂອ້ຍ. ຍັງບໍ່ທັນຫໍ່. ເອົາໄວ້ເນາະ ເອົາໄປເກັບໄວ້ກ່ອນ. ໂດຍ. ດີຢູ່ ເຈັບບໍ່ຫຼາຍເນາະ. ໂດຍ. ພໍ່ເຈົ້າ ເກືອບນິ້ວຂາດບໍ່? ໂດຍ. ເກືອບໄປແລ້ວເນາະ ເກືອບສະບານດຽວກັບອັນນີ້ຊ້ຳ. ຊ່ວງນີ້ເຮັດຫຍັງຊະເຈົ້າ? ເຮັດວຽກເຮັດງານຫຍັງ? ກໍຊ່ວງນີ້ເພິ່ນພັກເດືອນໜຶ່ງແລ້ວ ກໍຊ່ອຍແມ່ເອົາແຮງສວນມັນ. ໂອ້ ມັນຫຍັງນີ້ ມັນບົກແລ້ວເດ້ອັນນີ້ນະ. ໂດຍ. ສຸກແລ້ວ. ເອີ. ຈັ່ງໃດກໍຫໍ່ແຫຼະເຂົ້າຕົ້ມ. ເພິ່ນຫໍ່ຢູ່ດຽວໄປທາງໃດ ຄືຫໍ່ແຕ່ເຂົ້າຕົ້ມແທ້? ເພິ່ນຫໍ່ກິນຊື່ໆບໍ່ ຫຼືວ່າເປັນປະເພນີ? ເປັນປະເພນີຄືກັນ. ມື້ໃດ? ແລ້ວກໍຫໍ່ກິນ. ມື້ໃດ? ມື້ອື່ນ. ມື້ອື່ນນີ້ບໍ່? ໂດຍ. ເພິ່ນຮ້ອງປະເພນີຫຍັງເກາະ? ເປີດປະຕູເລົ້າຄືກັນ. ເປີດປະຕູເລົ້າ. ໂດຍ. ເອີ ໂອ້ ຫອມແທ້ນີ້ເນາະ. ໂອ້ ໃສອັນຫໍ່ຢູ່ໃສ? ມາເບິ່ງຢູ່ຫະ ໄປເຈ້ຍໄປຫຍັງ ອັນຫໍ່ມັນຢູ່ໃສ? ຈັກໜ້ອຍກ່ອນ ໄປ ເອົາ ໄປ ຈະຫໍ່ ດຽວຊິໄປຈອບເບິ່ງຕູ້ເຢັນກ່ອນ ມີຫຍັງເດ້ແທ້ນີ້ເນາະ. ເປັນຈັ່ງໃດ ໃຊ້ງານໄດ້ປົກກະຕິຢູ່ບໍ່ຕູ້ເຢັນເຈົ້າ? ໃຊ້ງານໄດ້ປົກກະຕິ. ມີຫຍັງແດ່ແຊ່ ຕູ້ເຢັນມີຫຍັງແດ່ແຊ່? ມີແຕ່ນ້ຳແຫຼະ. ມີແຕ່ນ້ຳ. ໂດຍ. ໂອ້ຍ ໃບໂນ່ນ. ໃຜໄປເອົາມານີ້ນະ? ໄປແມ່ກັບຂ້ອຍ ແລ້ວກັບນ້ອງບິວ. ເອີ ອໍ ເປີດປະຕູເລົ້າອັນນີ້ເນາະ. ໂອ້ຍ ອັນນີ້ຫຍັງເກາະ ຖົ່ວນີ້ເນາະ ສຸກແລ້ວບໍ່ນີ້ນະ? ສຸກແລ້ວ. ຕົ້ມນ້ຳເປົ່າຊື່ໆບໍ່ໂຕນີ້ນະ? ໂດຍ. ອັນນີ້ເຮັດເອງເດີນີ້. ເອົາລ້າງກ່ອນ. ເອົາລ້າງກ່ອນ ລ້າງນ້ຳກ່ອນ. ກິ່ນຫອມເນາະ ກິ່ນຫອມຖົ່ວ. ໃຫ້ນ້ອງແກ້ວປິດນ້ຳກ່ອນ. ຫື? ໃຫ້ນ້ອງແກ້ວເປີດນ້ຳກ່ອນ. ໃສ່ນ້ຳເບິດແລ້ວ. ໂດຍ ຍັງບໍ່ໄດ້ປີ້ງໃສ່ເຮືອນ. ອ້າວ ເນາະ ເອົາໃຫ້ມັນສະເລັດກ່ອນ ແລ້ວກໍມັນແຫ້ງແລ້ວກໍຈັ່ງຫໍ່ໃສ່ບາດນີ້ບໍ່? ໂດຍ. ເອີ ມັນຢູ່ຕົ້ມກ່ອນເນາະ. ຄັນວ່າໝົກໃສ່ກັບເຂົ້າເດ້ນີ້ ມັນບໍ່ສຸກບໍ່? ມັນບໍ່ສຸກດອກ ຖົ່ວແຫ້ງ ຖົ່ວນີ້ດົນສຸກ. ເພິ່ນຮ້ອງຖົ່ວຫຍັງອັນນີ້ນະ? ບໍ່ຮູ້ຄືກັນ ຈັກຄົນລາວຮ້ອງຖົ່ວຫຍັງ. ແຕ່ວ່າມັນແຊບບໍ່? ມັນແຊບກວ່າອັນຖົ່ວທົ່ວໄປບໍ່? ໂດຍ. ມັນໆ. ມັນກໍຂຶ້ນຢູ່ກັບຜູ້ເຮັດນຳເດ້ນີ້ເນາະ. ໂດຍ. ຜູ້ເຮັດບໍ່ແຊບນີ້ກໍບໍ່ແຊບຄືກັນເດ້. ໂອ້ ໃສ່ແບບນີ້ເລີຍ. ໂດຍ ປົນກັນ. ອໍ ມັນບໍ່ເລະບໍ່? ບໍ່ເລະດອກ. ເອີ ກ້ວຍເດ້ ບໍ່ໃສ່ນຳບໍ່ ກ້ວຍ? ບໍ່ ບໍ່ມັກ. ມີແຕ່ຊ່ຳນີ້ບໍ່? ໂດຍ. ຫັ້ນແຫຼະ. ູດໝາກພ້າວຫ້າວໃສ່ນີ້ຄັກຢູ່ເດ້ນີ້. ຂູດໝາກພ້າວຫ້າວໃສ່ ໝາກພ້າວເຢັນ ໝາກພ້າວນີ້ ຂູດໃສ່ແລ້ວມຸກ. ຫາຫຍັງບາດນີ້? ຫາມີດ ມີດໜ້ອຍ. ຫາຫຍັງເກາະ? ຫາມີດ. ຫໍ່ເປັນຢູ່ບໍ່? ເປັນຢູ່ ແຕ່ບໍ່ງາມປານໃດ. ໂອ້ຍເນາະ ລອດບໍ່ນໍນີ້? ແມ່ຍັງບໍ່ໄດ້ມາຈາກບ້ານດົງ. ພໍດີເລີຍຊະເນາະ ເບິ່ງຫໍ່ນີ້. ໂອ້ ໃຫ້ແລ້ວນະ ໜ້ອຍໂພດ. ໂອ້ຍ ຄຳດຽວ ມັນໜ້ອຍໂພດອັນນີ້. ບາດມືເດີ. ບໍ່ບາດດອກ. ໃສ່ນີ້ເລີຍ ແມ່ມາແລ້ວ. ໃສ່ປາກນີ້ຄາບເອົາເລີຍ. ໂດຍ ແມ່ມາແລ້ວ. ແມ່ຈະມາແລ້ວ. ໂດຍ. ພໍດີແລ້ວນີ້ ແມ່ນີ້ຊ່ອຍໄດ້ນີ້ເນາະ. ໂດຍ. ກິນນີ້ຄືຄົນນີ້ຫຼາຍບໍ່ ມາເຮືອນເຈົ້ານີ້ມື້ນີ້? ບໍ່ຫຼາຍປານໃດ. ຫຼືວ່າມີແຕ່ພີ່ນ້ອງບໍ່? ໂດຍ. ແມ່ຈະໄປຊື້ຫຍັງກໍມາແຕ່ບ້ານດົງ? ຈັກລະ ໂອ້ໂຫ ຄືກັນ. ເຄື່ອງຂຶ້ນມື້ອື່ນໄດ໋ນີ້ເນາະ. ໂດຍ. ໂອ້ຍ ເພິ່ນໄດ້ຫຍັງເດ້ເນາະ. ໂອ້ ສາທຸ ໂອ້ ນີ້ ແມ່ນຫຍັງນຳບາດນີ້? ເອົານັ້ນເຕັງ ເອົາຕັດ ຕັດກໍໄດ້ ຈັກຂ້ອຍເອົາໄວ້ແບບໃດ. ເຮັດແນວໃດບາດນີ້? ເອົາ ມັນຕ້ອງຜູ້ໜຶ່ງຖ້າມັດເດ້ແບບນີ້ນີ້. ອັນນີ້ເພິ່ນຮ້ອງໃບຫຍັງລູກ? ໃບໄມ້ ໄມ້ຫຍັງເດ້? ໄມ້ ບໍ່ແມ່ນໃບແຄນບໍ່? ແມ່ນ ໃບແຄນ. ໂອ້ຍ ຫາຊຸມື້ລືມ ລືມແລ້ວ. ບໍ່ໄດ້ໄປຫາແຄນບໍ່ເຈົ້າ? ບໍ່. ຊ່ວຍແມ່ເຮັດວຽກ. ຊ່ວຍແມ່ໄປກົນມັນເອົາໃຫ້. ເອົາ ມາ ໄດ້ຫຍັງເອື້ອຍ? ຫຼາຍຢ່າງຫຼາຍແນວແທ້. ມີບໍ່? ສະບາຍດີເດີ. ໂດຍ ໂດຍ ເອົາເນາະ ສະບາຍດີ. ໂອ້ ໂດຍເຈົ້າ. ໂອ້ ເສັ້ນໝີ່. ແມ່ນ. ໂອ້ ເບິດກະສອບນີ້. ໂອ້ ຄັກເລີຍໝີ່ອັນນີ້ເນາະ. ແມ່ນ. ເຂົາເຈົ້າເຮັດກະປຸ້ນເນາະ. ແສນໜຶ່ງ. ເບິດນີ້ບໍ່? ໂອ້ ກະສອບນ້ອຍໆໜຶ່ງກະແສນໜຶ່ງອັນນີ້ເນາະ. ໂອ້ ຂາຍແພງຢູ່. ແສນຫ້າ 150,000 ຂາຍຄໍ. ກໍຖືວ່າແພງຢູ່ ຢູ່ບ້ານເຮົາສອບບັກໃຫຍ່ໜຶ່ງບໍ່ຮອດແສນຄັບ ແລ້ວຂາຍ ມັນຖືວ່າແພງຢູ່. ໂອ້ ຊິເຮັດອັນນີ້ບໍ່? ເຮັດກະປຸ້ນບໍ່? ໂດຍ. ມື້ອື່ນພໍ່ແສງເຂົ້າມາເດີ ມາກິນມ່ວນ ກິນມ່ວນ. ໂດຍ ໂດຍ. ເອື້ອຍບໍ່ໄດ້ເອົາກັບເຂົ້າພຸດມ່ວງ ເຂົ້າ ກະປຸ້ນເນາະ. ໂດຍ. ອັນນີ້ກໍຫໍ່ ອັນນີ້ຖ້າຢູ່. ອັນນີ້ຕ້ອງເອົາໄປແຊ່ໄວ້ກ່ອນບໍ່ເອື້ອຍນີ້ນະ ຫຼືວ່າລວກເລີຍ? ລວກ ລວກເລີຍບໍ່? ລວກເລີຍກໍໄດ້ ແຊ່ກໍໄດ້. ແຕ່ວ່າເສັ້ນມັນນິ້ມເດ້ຕົວນີ້ເນາະ. ມັນຄ້າຍໆຄືກະປຸ້ນຫັ້ນແຫຼະ. ໂອ້ ຕົວແຫບບໍ່ໃຊ່ເອົາບໍ່? ໂອ້ ນີ້ເນາະ ອັນນີ້ເນາະ. ຫຍັງເກາະ? ປ້າໄປຂາຍໝູ່ບ້ານນີ້ເຂົາໄປເອົາ ໝາກແຕບບໍ່? ໝາກແປດ ໝາກກະແຕບກໍມີ. ມັນຢາກຄິວເດ້ສຳລັບເຮົານະ. ຄ່ອຍມັກປານໃດ ມັນຂິວ. ຂ້ອຍກໍບໍ່ຄ່ອຍມັກປານໃດ ມັນຂິວ ໆ. ມັນຢາກຂິວໝາກອັນນີ້ນີ້ ແຕ່ວ່າກິນກັບໝ້ຽງກໍຈັກແຫຼະເນາະ. ບໍ່ ກໍແລ້ວແຕ່ຄົນມັກຄືວ່າແຫຼະ. ນີ້ ມີຕຣັງກະຢາອົບເລີ. ໄດ້ຈັກຫໍ່ແລ້ວ? ຫໍ່ດຽວ. ຕຣັງມາໄປ ໂດຍເສຍ ໂດຍຕະນີ້ແຫຼະ ບໍ່ຮູ້ກໍເຈົ້າໄປເຈົ້າກໍຕະນີ້ແຫຼະ. ໂອ້ຍ ພໍຈັ່ງວ່າ ປວດກະຕົນກະໂຕພີ່ນ້ອງເອີຍ ຄືຊິເປັນໄຂ້ ເບິ່ງສະພາບອາກາດແດ່ ຟ້າຝົນຕົກລິນ. ໂອ້ ຈັ່ງວ່າບໍ່ສະບາຍ ຄີງຮ້ອນນະພີ່ນ້ອງ ຈັດຢາໄປໜຶ່ງເມັດກີ້ນີ້ ຊິລອດບໍ່ລອດລະ. ໄດ້ລະຕົວແຮ ມາແຕ່ໃສຫັ້ນນະ? ໄປສວນ. ໂອ້ ໄປແຕ່ເຊົ້າ. ເອົາໃບແດ່. ໝາກແປດນຳ ເອົາບໍ່ ໝາກແປດ. ມັນຈະຂິວຕົວນັ້ນນະ ແຕ່ແລກຄັນວ່າຄົນອື່ນກິນ ຄືນ້າບ່າວນະບໍ່ມັກປານໃດ ມັນຈະຂິວ. ໝາກແປດນັ້ນບໍ່? ໄດ້ບໍ່ຮູ້ວ່າ. ຕົວໃຫຍ່ຕົວນ້ອຍແຫຼະ ຂ້ອຍຫານີ້. ເອົາ ໂອເຄ ສະ ເອົາແກ້ວຕາມາຈັບອັນນີ້ໃຫ້ບ່າວຊຽງແດ່ລູກ ຈັບກ້ອງແດ່. ໂອ້ຍ ເບິ່ງຫາ ບໍ່ແມ່ນວ່າຊິຫໍ່ເດ້ ຊິມານັ່ງເບິ່ງຊື່ໆດອກ. ເອົາ ຫຼາຍແທ້ເນາະ. ກິນຈັກໂມງກໍມື້ອື່ນ? ກໍກິນແຕ່ເຊົ້າເລີຍແຫຼະ. ຮະ? ແຕ່ເຊົ້າເລີຍ. ແຕ່ເຊົ້າ. ໂດຍ. ໂອ້ຍ ມັນຊິຕື່ນທັນຢູ່ບໍ່ລະບາດນີ້? ບໍ່. ຈັກໂມງ? ໄປຈັກ ໄປໝົດມື້ເລີຍ. ມັນມາກິນຮອບດຽວລະຢ່າເດີນະ. ຊ່ຳຍັງພໍຖືສິນຢູ່ວັດເດ້ນີ້ກະ. ໂດຍ. ເນາະ. ບໍ່ງາມ. ຄືກັນແຫຼະ ບໍ່ງາມ. ເອົາເນາະ ອັນນີ້ກະແບບ ຄັນວ່າຂຶ້ນນີ້ກໍຕ້ອງໃຊ້ເງິນໄດ້ຊື້ເຄື່ອງຂອງເນາະ ແນວຢູ່ແນວກິນ ເພື່ອພີ່ນ້ອງມາຕຸ້ມມາໂຮມ ພີ່ນ້ອງ ມາຕຸ້ມມາໂຮມ ແລ້ວກໍຊື້ແນວຢູ່ແນວກິນຝາກຕ້ອນເນາະ. ໂດຍ. ເພິ່ນຮ້ອງປະເພນີຫຍັງເກາະ? ບຸນເດືອນສາມບໍ່? ແມ່ນ. ເປີດປະຕູເລົ້າ. ເປີດປະຕູເລົ້າທີ່ເພິ່ນຊິຫໍ່ເຂົ້າຕົ້ມແບບນີ້ພີ່ນ້ອງ. ຖ້າເປີດປະຕູເລົ້າຢູ່ບ້ານບໍ່ຊຽງນີ້ຊິມີກອງບຸນ ບໍ່ຄືກັນ. ໂອ້ຍ ຟ້າຝົນກໍລົງມາຕະຫຼອດອັນນີ້ເນາະ. ໂດຍ. ເອົາເບິ່ງຊະເນາະ ມາຍາມໃດກໍຄືຂະຫຍັນແທ້ພີ່ນ້ອງເອີຍ. ດຽວມອບລາງວັນໃຫ້ກ່ອນ. ລາງວັນນີ້ເທົ່າໃດເດ້ນີ້ເນາະ? ໂດຍ. ອໍ ໂທ້ ຮອບກ່ອນໜ້າກໍມອບເນາະ ຮອບນີ້ກໍມອບ. ເອົ້າ ພີ່ນ້ອງເອີຍ ດຽວນັບ ເຮົາລະກໍຈັ່ງນັບເບິ່ງເດີລູກເດີ. ໂດຍ. ເອົາ ອັນນີ້ທາງພໍ່ລຸງຄົນເກົ່າຄົນເດີມເດີ. ໂດຍ. ເອົາ ເອົາວາງກ່ອນກໍໄດ້ອັນນັ້ນ. ໂອເຄ ເອົາ ມອງກ້ອງພຸ້ນແດ່ ຈັບມອງກ້ອງໃຫ້ລາວບ່າວແດ່. ໂອເຄ ເອົາ ນັບເບິ່ງບາດນີ້ ມັນເທົ່າໃດບາດນີ້ເນາະ. ນີ້ເປີດປະຕູເລົ້າບໍ່ ນີ້ໄດ້ແລ້ວ ຊື້ແນວຢູ່ແນວກິນ. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເທົ່າໃດເກາະ? ລ້ານໜຶ່ງ. 10 ກໍເປັນລ້ານເນາະ. ເອົາ ພີ່ນ້ອງເອີຍ 1 ລ້ານກີບເນາະ. ອັນນີ້ທາງພໍ່ລຸງເພິ່ນຝາກມາ 2000 ເພາະວ່າຫັກຄ່າທຳນຽມອອກໄປ ແລ້ວກໍແຕກມາເປັນເງິນກີບນີ້ແຫຼະ ໃຫ້ນ້ອງເພິ່ນ ພີ່ນ້ອງ. 10 ລ້ານໜຶ່ງ. ເອົາແຫຼະ ດີໃຈນຳບັດນີ້ເນາະ. ເອົາໄວ້ຈັດແຈງເປີດປະຕູເລົ້ານີ້ແຫຼະພີ່ນ້ອງ ຕາມທີ່ພໍ່ລຸງເພິ່ນອັດສຽງມາບອກເນາະ. ໂດຍ. ເດີໆ ເອົາ ມີແຕ່ວ່ານັ້ນລະ ຝາກຂອບມຸກຂອບໃຈທາງພໍ່ລຸງກ່ອນເນາະ ແລ້ວກໍຈັ່ງເຮັດວຽກຕໍ່ເດີ. ໂດຍ. ເອົາ ໄປຫັ້ນແຫຼະເນາະ ນັ່ງແບບນີ້ໄດ້ພີ່ນ້ອງເອີຍ ຂໍໂທດຫຼາຍໆເນາະ. ໂດຍ. ເອົາ ຫັ້ນແຫຼະ ນັ່ງບໍ່ໄດ້ແລ້ວ. ເອົາ ຫັ້ນແຫຼະ ໄດ້ຢູ່ດອກ. ຝາກຂອບບຸນຂອບຄຸນເດີ ທັງພໍ່ລຸງຄົນເກົ່າຄົນເດີມ ທີ່ເຄີຍຝາກສະໜັບສະໜູນໃຫ້ລູກ. ຂໍໃຫ້ພໍ່ລຸງເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ເງິນທີ່ມອບໃຫ້ນ້ອງປູນາຄັ້ງນີ້ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ ສາທຸ. ໄປ ບາດນີ້ເນາະ ຕາມນັ້ນແຫຼະ ບາດນີ້ ມື້ອື່ນພີ່ນ້ອງເອີຍເນາະ. ນີ້ ຝົນກໍຕົກອັນນີ້ເນາະ ໃຊ່ນະ ນີ້ຜັກຊີ ເອົາບໍ່? ໂອ້ ເອົາຢູ່ ໂຕນີ້ຄືຢູ່ ຜັກຫອມປ້ອມນີ້ ຜັກຊີນີ້ກິນກັບລາບເນາະ. ໂອ້ ເອົາໃສ່ນຳກັນໂລດລູກ ເອົາໃສ່ຖົງດຽວເລີຍກໍໄດ້. ບໍ່ໄດ້ດອກ. ຮະ? ໃສ່ຖົງດຽວ ຄົນລະຖົງບໍ່? ເອົາຖົງໃຫຍ່ກ່ອນ. ເບິ່ງລົມເບິ່ງແດ່ ພໍມີແຮງ ເປັນໄຂ້ເດ້ນີ້. ນີ້ຕົວແຮ. ເອົາໃສ່ຖົງດຽວກັນເລີຍກໍໄດ້ ຄັນວ່າມີຖົງໃຫຍ່. ເອົາ ຂອບໃຈຫຼາຍໆເອື້ອຍ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍ ໂດຍ ຟັງເບິ່ງ ຄັນວ່າວ່າງແລ້ວຊິມາຫຼິ້ນນຳເດີ. ໂດຍ ໂດຍ ອື່ນເນາະ. ໂດຍ. ໂດຍ ໂດຍ ສະກັບກ່ອນບັດນີ້ເດີ. ເອົາ ຢູ່ດີມີແຮງ ສະບາຍດີເນາະ. ສະບາຍດີເດີ. ເອົາ ແກ້ວຕາ ສະບາຍດີ. ບໍ່ແມ່ນແກ້ວຕາ. ເອົາ ບໍ່ແມ່ນບໍ່? ນີ້ນ້ອງນ້າສາວ. ນ້ອງນ້າສາວ ຊື່ຫຍັງເກາະຜູ້ນີ້ນະ? ນ້ອງຈອຍ. ຄືບໍ່ເຄີຍເຫັນຊີ້ດອກເນາະ ເວົ້າຫຍອກຊື່ໆ ບໍ່ເຄີຍເຫັນ. ບ້ານຮັບປະກັນແກ້ງໄຂ. ມາແຕ່ບ້ານແກ້ງໄຂອັນນີ້ເນາະ. ເອົາເນາະ ເອົາລະ ບັດນີ້ພີ່ນ້ອງເອີຍ ຜູ້ຖົງບັກໃຫຍ່ ຂອບມຸກຂອບໃຈຫຼາຍໆ ຂອງຝາກຂອງຕ້ອນເນາະ. ຄັນວ່າເຈີອັນອາຫານຊັ້ນສູງພຸ້ນຍັງຄັກເດ້ນີ້ພີ່ນ້ອງເອີຍ ຄັກເດ້ ຕົວເທິງພຸ້ນກະ. ເອົາ ເອົາເລີຍເນາະ ຕູ້ເຢັນກໍໜ້າຈະໃຊ້ງານໄດ້ປົກກະຕິຫັ້ນແຫຼະພີ່ນ້ອງເອີຍ. ຖ້າວ່າມີບັນຫານ້ອງເພິ່ນຊິຖາມຂ່າວໄດ້ນະເນາະ. ໄປ ບາດນີ້ເນາະ ກະຟ້າຝົນກໍປ່ອຍປາຍລົງມາພີ່ນ້ອງເອີຍ. ໂອ້ຍ ຕິດຫວັດເປັນໄອແນ່ນອນພີ່ນ້ອງເອີຍ ຖ້າຕົກແບບຊີ້ນານໆທີແບບນີ້ນີ້ ເພາະວ່າເບິ່ງອາການແລ້ວນີ້ ກິນຢາເບິດສອງເມັດສາມເມັດແລ້ວ ບໍ່ສຽງກະ. ໄປ ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າຄລິບນີ້ກໍຂໍຈົບຄລິບເດີນທາງໄປວຽກຕໍ່ອີກກ່ອນເດີພີ່ນ້ອງເດີ ພີ່ນ້ອງເນາະ. ມຸ່ງໜ້າເຂົ້າສູ່ເຂດຂອງທາງເຈືອງກ່ອນບັດນີ້ເນາະ ຕິດຕາມເບິ່ງຫ້ອງນ້ຳຫ້ອງໃນ ອາດຈະໄດ້ແກ່ປູນໄປໃຫ້ທາງຊ່າງເຮົາກ່ອນເນາະ. ຊ່າງເຮົາເພິ່ນວ່າຂາດປູນອີກປະມານສາມສອບ ແກ່ເຂົ້າໄປແລ້ວຈັ່ງພູດຈັ່ງຄຸຍຈັ່ງລົມນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ຄລິບນີ້ກໍຂອບມຸກຂອບໃຈ ຂອບບຸນຂອບຄຸນພໍ່ລຸງເດີເນາະ ຈາກຝັ່ງໄທ ພໍ່ລຸງຄົນເກົ່າຄົນເດີມເນາະພີ່ນ້ອງເນາະ ທີ່ໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເນາະ ຖືວ່າເກືອບທຸກເດືອນເນາະພີ່ນ້ອງເນາະ ທີ່ເພິ່ນກະນີ້ແຫຼະພີ່ນ້ອງເອີຍເນາະ ອຸປະຖຳຄ້ຳຊູທາງນ້ອງປູນາເນາະ ເພິ່ນກະຊ່ອຍ ຫຼືວ່າທາງຄອບຄົວກໍແມ່ນໄດ້ເນາະພີ່ນ້ອງເນາະ. ເອົາເນາະ ຂອບມຸກຂອບໃຈຫຼາຍໆເດີເນາະ ທີ່ໄດ້ເຊື່ອໃຈວາງໃຈໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເນາະ. ໄປ ບັດນີ້ຂໍຕົວເດີນທາງກ່ອນພີ່ນ້ອງ ຟ້າຝົນປ່ອຍປາຍລົງມາ ດຽວບໍ່ສະບາຍເນາະ ຂຶ້ນລົດຂຶ້ນລາງກ່ອນ. ເອົາ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ສະບາຍດີ. ເປີດປະຕູເລົ້າເນາະ.